ອັນນີ້ລະເພິ່ນວ່າ ພີ່ນ້ອງເນາະ ໄດ້ແຕ່ຄອງຄອຍເຈົ້າຄືນົກເຈົ້າຄອຍປ່າ ເພິ່ນວ່າໄດ້ແຕ່ຄອງຄອຍຫາຄືນົກທ່າຄອຍປວກເນາະ ດັງຮວກຢູ່ນຳຄອງຖ້າແຕ່ຫາຝົນເດີພີ່ນ້ອງເອີ ມາອີກແລ້ວເດີພີ່ນ້ອງເດີ ວົງອີເລັກໂທນມາອີກແລ້ວ ເພິ່ນວ່າມາເອົາແນວໄປໄວ້ ມາເອົາໃນໄປຫວ່ານ ພີ່ນ້ອງເອີຍ ມາເອົາເຊື້ອຂີ້ຄ້ານໄປໄວ້ຖ້າຕື່ນສວຍ. ເອົາ ຂໍກາບສຸກສະບາຍດີມາຍັງແຂກບັນດາທ່ານທຸກໆທ່ານເນາະ ຜິດພາດປະການໃດຕ້ອງຂໍອະໄພເນາະ ນ້ຳສຽງກໍອາດຊິແຫ້ງຊິແຫມແດ່ ເພາະຊ່ວງນີ້ກໍຊ່ວງລະດູໜາວແດ່ເນາະ. ເອົາ ຂັ້ນແລກແຂກໝານຊິໃຫ້ທາງໄອ້ໜຸ່ມຫຼານແດມຂອງພວກເຮົາເນາະ ເສບອຸ່ນເຄື່ອງຟັງສຽງດົນຕີຈັກໜ້ອຍໜຶ່ງເນາະ ຈາກນັ້ນກໍຮ້ອງເພງໂຊ ແລ້ວກໍຈູງມືອັນຊົງກຽດຂອງແຂກບັນດາທ່ານທຸກໆທ່ານເນາະ ເຂົ້າສູ່ບັນຍາກາດຄວາມມ່ວນຊື່ນນຳກັນມື້ນີ້ເປັນ ສຳລັບບັນດາທ່ານບັນດາແຂກ ນັ່ງຢູ່ໂຕະຢູ່ຕັ່ງກໍຄ່ອຍຫຼິ້ນຄ່ອຍກິນ ຄ່ອຍຍົກຄ່ອຍຍໍ ຄ່ອຍຫຍັບຄ່ອຍກືນກັນເດີພີ່ນ້ອງເອີຍ. ສຳລັບມື້ນີ້ທາງທີມງານຂອງພວກເຮົາມີການອັດສຽງສົດຕ້ອນຮັບປີ 2015 ເນາະ ເພື່ອເປັນກຽດໃຫ້ແກ່ທາງເຈົ້າພາບເນາະ ເພື່ອເປັນສິລິມົງຄຸນໃຫ້ແກ່ທາງຄູ່ສົມລົດສົມຮັກໃໝ່ພ້ອມ. ມື້ນີ້ມີການອັດສຽງສົດເນາະ ສຽງສົດມື້ນີ້. ເອົາ ຊ່ວງຕໍ່ໄປຊິມອບໜ້າທີ່ນີ້ໃຫ້ທາງສົມສີເນາະ ເພິ່ນຮ້ອງເພງໂຊຫຼິ້ນ ເພິ່ນວ່າເນາະ ເພິ່ນຂໍວ່າ ອັນໂຄສົກເອີຍ ອັນໃຫ້ທາງໄອ້ໜຸ່ມມືຄີບອດເພິ່ນເສບເພງໂຊໃຫ້ເຮົາຈັກບາດແດ່ເດີ ເພິ່ນວ່າໂທຜິດແລ້ວ ຄິດຮອດຫັ້ນນະ ພິເສດ ພິເສດ ຝາກໄປຫາຜູ້ລາງຄົນ.ຢາກຮູ້ຜິດ ຫຼືວ່າຄິດຮອດ. ຈາກໃຈຈິງທາງສົມສີ ເພິ່ນວ່າເຖິງວ່າເວລາຊິປ່ຽນໄປແນວໃດກໍຢ່າເດີ ເພິ່ນວ່າຍັງຄືເກົ່າເນາະ ຍັງຮັກຄືເກົ່າ ເພິ່ນວ່າເນາະ ຝາກໃຫ້ຜູ້ລາງຄົນແດ່ ເພິ່ນວ່າໂທຜິດ ແຕ່ວ່າຄິດຮອດເນາະ. ບໍ່ຜິດ ຫຼືວ່າຄິດຮອດ ບໍ່ຜິດ ຫຼືໃຈເຈົ້າຄິດຮອດ ຫົວໃຈຖ້າບອກ ຢາກຮູ້ຢາກເຫັນເດນາ ຫາກເຈົ້າຄິດຮອດ ບອກກະໄດ້ເດີ ຢາກປຶກສາຫຍັງ ອ້າຍຊ່ອຍເຈົ້າໄດ້ສູ່ຢ່າງ ຈັ່ງໃດຂໍໃຫ້ນ້ອງບອກ ຫາກເຈົ້າໂທຜິດ ອ້າຍຊິຊ່ອຍເຈົ້າຕັດສາຍຖິ້ມ ຊິປ່ຽນຮອດຊິມ ຢ້ານເບີຂີ້ດື້ຮູ້ຍອມ ແຄ່ນີ້ຄວາມຮັກກະສູນນ້ຳຕາຈົນຍ້ອຍປອກ ບໍ່ຂໍອີ່ຫຍັງຫຼາຍດອກ ຢາກຮູ້ຜິດ ຫຼືວ່າຄິດຮອດ. ເປັນການອັດສຽງສົດ ຕ້ອນຮັບພີ່ນ້ອງທາງຫ້ວຍຂ່າ ເພິ່ນວ່າ ພິເສດ ພິເສດເນາະ. ເອົາ ເພິ່ນວ່າຂໍຝາກອີກຕື່ມເພງໜຶ່ງເນາະ ເພິ່ນວ່າເນາະ ເປັນການເນາະ ເປັນການຍ່ອຍເຫຼົ້າຍ່ອຍເບຍຢູ່ ພີ່ນ້ອງ ຄັນແລກແຮງໝານ ສຳລັບໂຕະໃດຕັ່ງໃດ ຄັນບໍ່ມີມືອ່ອນໆເຢັນລະຊອກເອົາເດີພີ່ນ້ອງເອີຍ ເຫຼົ້າຊິແຊບ ເຄື່ອງດື່ມຂອງແກ້ມຊິນົວຈັ່ງຊີ້ກໍຊອກເອົາເນາະ ອາໄສພາກສ່ວນມືອ່ອນໆເປັນຜູ້ເຢັນຜູ້ຍໍເນາະ ຄັນເຫຼືອຄ້ຽວເຫຼືອກິນກໍຍໍທາງດົນຕີເດີພີ່ນ້ອງເດີເນາະ ອັນນີ້ອັນມັນແຊບໆນົວໆ ເພິ່ນວ່າ ເພິ່ນກໍຍັງໄດ້ວ່າເດ້ພີ່ນ້ອງເອີຍ ເພິ່ນວ່າສຸລາເຫຼົ້າກິນເມົາພາມ່ວນ ພີ່ນ້ອງເອີຍ ເພິ່ນວ່າກິນຫຼາຍກໍແຮງອ້ວນ ກິນໜ້ອຍກໍຈ່ອຍລົງ ເອົາ ຝາກໃຫ້ທາງອ້າຍໃຫຍ່ຫອມຈັນເພິ່ນສືບຕໍ່ເນາະ ເປັນການຮ້ອງເພງໂຊເນາະ ເພງທີສອງຕໍ່ເລີຍເພິ່ນວ່າ. ສຳລັບເພງນີ້ຂໍຝາກໃຫ້ເນາະ ສຳລັບຜົນງານເພງນີ້ເດີ ບັນທຶກການສຽງສົດພິເສດພິເສດ ວອນແຟນສົງສານວ່າຊັ້ນ ແລ້ວກໍຈະມີຜົນງານເພງສົງສານສາວຫ້ວຍຄາພ້ອມເດີມື້ນີ້. 10 ນິ້ວອນຫາກາບມາເຖິງແຟນ ໃຫ້ເປັນສາຍໃຍຝັງແໜ້ນ ທຸກທົ່ວແຄວ້ນດິນແດນຂອງເຮົາ ທັງນ້ອຍ ແລະໃຫຍ່ ຝາກສູ່ອ້ອມໃຈບ່າວສາວ ແຕ່ເໜືອສຸດໃຕ້ດິນລາວ ຟັງເພງແລ້ວເຈົ້າຢ່າໄດ້ໃຈດຳ. ນັກຮ້ອງນ້ອງໃໝ່ຢູ່ໃນວົງການ ເລື່ອງສຽງບໍ່ທັນເຄີຍຜ່ານ ດ້ອຍທາງການຜ່ານສຽງຮ້ອງລຳ ສຶກສາກໍຕ່ຳ ຊ້ຳເປັນນັກຮ້ອງບ້ານນາ ຜິວຊ້ຳດຳກາຍດຳກາ ຍໍມືວັນພາວອນແຟນເຫັນໃຈ. ຢາກບ້ານມາມັກກອມແຟນໆ ຢູ່ທຸກທົ່ວ ເພງໃຫ້ແຟນຟັງ. ສຽງກະຢາກແຫບໆແດ່ເດີພີ່ນ້ອງເນາະ ເນື່ອງຈາກວ່າຮັບໃຊ້ພໍ່ແມ່ພີ່ນ້ອງມາຫຼາຍງານພໍສົມຄວນ ຂໍອະໄພຫຼາຍໆເດີ. ຢ່າເມດຕາສົງສານຄົນຍາກ ຄົນຈົນລຳບາກ ຢາກໜ້າຫວັງມາຮ້ອງເພງ ຂໍທ່ານສົງສານ ປະທານ ຢ່າຫວັ່ນເກງ ຈົດໝາຍມາຂໍຟັງເພງ ຢ່າຮ້ອງບັນເລງເພງໃຫ້ແຟນຟັງ. ຂໍກາບສູ່ສະບາຍດີມາຍັງພໍ່ແມ່ພີ່ນ້ອງຊາວບ້ານຫ້ວຍຄາອີກໜຶ່ງຄັ້ງເນາະ ເນື່ອງຈາກກັບມາພົບມາພໍ້ກັນອີກແລ້ວ. ມາຄັ້ງນີ້ຫອມຈັນກໍມີຜົນງານເພງໃໝ່ໆມາຝາກ ຊຶ່ງເປັນຜົນງານເພງສົງສານສາວຫ້ວຍຄາ ອີກຈັກໜ່ອຍຈະຝາກໃຫ້ເນາະ. ມາມື້ນີ້ຫອມຈັນເອົາຄວາມຮັກມາໃຫ້ ເອົາຫົວໃຈມາຝາກເດີ ກັບມິດຮັກແຟນເພງທຸກໆທ່ານ ຈົ່ງກະລຸນາ ແລ້ວກະຮັກແພງທາງທີມງານອີເລັກໂທນດົນຕີຂອງພວກເຮົາ ຊຶ່ງນຳທີມງານໂດຍຫອມຈັນ ຜູ້ສະໜັບສະໜູນກໍຄືຫົວໜ້າພອນສັກເນາະ ຂໍຂອບໃຈ. ເອົາ ຈານດົນຕີຕອບສະໜອງເນາະ. ເອົາ ສົງສານສາວຫ້ວຍ.